ໃນຕອນເຊົ້າຂອງວັນທີ 1 ເມສາ 2025 ຢູ່ທີ່ຫ້ອງປະຊຸມເບີ 2 ໄດ້ຈັດກອງປະຊຸມລົງຊຸກຍູ້ຕິດຕາມການຈັດຕັ້ງປະຕິບັດວຽກງານຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງໄຟຟ້າພະລັງງານລົມ, ການຂຸດຄົ້ນແຮ່ທາດຢູ່ພາຍໃນເມືອງໄຊຈຳພອນ. ໂດຍພາຍໃຕ້ການເປັນປະທານຂອງທ່ານ ເຮືອນວິໄລ ຈັນທະລາພັນ ຮອງປະທານສະພາປະຊາຊົນແຂວງ, ມີບັນດາທ່ານຫົວໜ້າພະແນກ, ພາກສ່ວນວຽກງານທີ່ກ່ຽວຂ້ອງຂັ້ນແຂວງ, ການນຳຂັ້ນເມືອງ. ໃນໂອກາດດັ່ງກ່າວ, ທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ ໄດ້ລາຍງານສະພາບລວມໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດຂອງບໍລິສັດທີ່ເຂົ້າມາຂຸດຄົ້ນແຮ່ທາດ ແລະ ຜົນກະທົບຂອງປະຊາຊົນໄດ້ຮັບຈາກການຂຸດຄົ້ນແຮ່ທາດ, ເຊິ່ງມັນສົ່ງຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ, ໃຫ້ສະພາປະຊາຊົນ ແລະ ຂະແໜງການພາກສ່ວນທີ່ກ່ຽວຂ້ອງຂັ້ນແຂວງໄດ້ຮັບຮູ້. ຫຼັງຈາກນັ້ນ, ຫຼາຍພາກສ່ວນຂັ້ນແຂວງ, ຂັ້ນເມືອງກໍໄດ້ປະກອບຄຳຄິດຄຳເຫັນໃນການຈັດຕັ້ງປະຕິບັດວຽກງານຂອງວິຊາສະເພາະທີ່ໄດ້ລົງເຄື່ອນໄຫວໃນໄລຍະຜ່ານມາ, ເຊິ່ງຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ ເປັນຕົ້ນແມ່ນ ການແກ້ໄຂບັນຫາການຂຸດຄົ້ນແຮ່ທາດຂອງບໍລິສັດທີ່ມາເຄື່ອນໄຫວຢູ່ເມືອງໄຊຈຳພອນ ທີ່ສົ່ງຜົນກະທົບຕໍ່ລະບົບນິເວດ, ສົ່ງຜົນກະທົບຕໍ່ສິ່ງແວດລ້ອມ, ສັດລ້ຽງ ແລະ ຊີວິດການເປັນຢູ່ຂອງປະຊາຊົນ. ຕອນທ້າຍຂອງກອງປະຊຸມ, ທ່ານ ເຮືອນວິໄລ ຈັນທະລາພັນ ຮອງປະທານສະພາປະຊາຊົນແຂວງ ຍັງໄດ້ເນັ້ນໜັກໃຫ້ການນຳເມືອງ ແລະ ຂະແໜງການພາກສ່ວນທີ່ກ່ຽວຂ້ອງຕ້ອງເອົາໃຈໃສ່ຄຸ້ມຄອງ, ຕ້ານ ແລະ ສະກັດກັ້ນການບຸກລຸກປ່າໄມ້ ເປັນຕົ້ນແມ່ນປ່າປ້ອງກັນ, ປ່າສະຫງວນແຫ່ງຊາດຂອງພາກສ່ວນຕ່າງໆ ທີ່ໄປລັກລອບຕັດໄມ້ທຳລາຍປ່າ, ຄຸ້ມຄອງການຂຸດຄົ້ນບໍ່ແຮ່ຕ່າງໆພາຍໃນເມືອງໃຫ້ຖືກຕ້ອງສອດຄ່ອງກັບລະບຽບກົດໝາຍ ແລະ ບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ. ການພັດທະນາເສດຖະກິດສັງຄົມ, ປັບປຸງສົ່ງເສີມການສ້າງອາຊີບໝັ້ນຄົງ, ສາມາດສ້າງລາຍຮັບທີ່ຍືນຍົງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນເປັນກ້າວໆ.